ເຈົ້າຫຍັງມາ? ໝອຍໝາກສາລີ ອັນນີ້ເຫັນບໍ່? ເຫັນ ຄັນໝອຍມັນຍັງຂາວໆ ຈັ່ງຊີ້ ສະແດງວ່າຍັງນ້ອຍ. ຄັນວ່າມັນແກ່ໆ ຫຼືສີດຳໆ ປະມານຂອງເຈົ້າຫັ້ນ ສະແດງວ່າເມັດຕຶງບັກໃຫຍ່. ນີ້ຄືກັນນີ້ ເຫັນບໍ່? ມັນແນວນັ້ນຫວາ? ອ້າວ ອັນນີ້ຄືກັນ 11 14 15 ເນາະ. ຄັນວ່າຄືຂອງເຮົາຄືກັນນີ້ ຄັນຢາກໃຫ້ມັນຂາວກໍຕ້ອງໄດ້ຕາກແດດຄືກັບສາລີ. ຂອງເຈົ້າມັນຢູ່ຮົ່ມຫຼາຍ ມັນກໍເລີຍດຳ. ຂອງໃຜ? ຈັກແລ້ວ ຂອງໃຜແລ້ວ ເມື່ອພື້ນໝອຍ ໝອຍໝາກສາລີຫວາ. ຄັນເຮົາເອົາໄວ້ຮົ່ມຫຼາຍມັນດຳໄດ໋. ຄັນຕາກແດດຈັ່ງຊີ້ແນ່ຂາວ. ໂອ້ ສະຫຼຸບວ່າໝາກສາລີນີ້ມັນຕາກແດດແມ່ນບໍ່? ແມ່ນ. ໂອ້ ຄັນຢູ່ຮົ່ມມັນຊິດຳ. ມັນແບບນັ້ນເລີຍເນາະ. ໂອ້ ອັນສະຫຼຸບວ່າໂຕນີ້ນີ້ຍັງປະມານ ສາລີນີ້ 14 ບາດນີ້. ວ່າຄັນເປັນຄົນກໍປະມານ 13 ນີ້ແຫຼະ ຍັງບໍ່ເປັນເມັດເທື່ອດອກ ຂາວໆ ຊີ້. ຄັນໝອຍສີດຳໆເດ້ ໝອຍມັນສີດຳໆ ແລ້ວກໍຕ້ອງໄດ້ປະມານ ຄັນແມ່ນອັນນັ້ນກໍປະມານ 23 23 ມັນຈະດຳ ແລ້ວກໍເມັດຕຶງຂະໜາດ. ແມ່ນຫວາ? ເອົາ ອີ່ຫຼີຕົວະ. ເອີ ເອົາແນວນັ້ນເລີຍເນາະ. ແມ່ນແທ້ແມ່ນວ່າ. ແມ່ນແທ້ແມ່ນ ກຳລັງຕີຈາກເຈົ້າເລີຍແມ່ນບໍ່ນີ້? ເຈົ້າຂອງສວນ. ໂອ້ ເຈົ້າຂອງສວນເລີຍແມ່ນບໍ່ນີ້? ເຈົ້າຂອງສວນໝາກສາລີ. ໂອ້ ເບິ່ງເມັດນີ້ກໍໄດ້. ລະເດັດອອກມານີ້ລະຊິສະແຕັກມັນແນວໃດບາດນີ້? ໂອ້ຍ ໃນມັນບໍ່ມີ. ເມຍຫາຍແລ້ວບັດນີ້. ຜັດໃສ່ຊີ້ນໝູແລ້ວເທີ. ສາມຊັ້ນນັ້ນຄັກຂະໜາດໃດນີ້. ເອີຍ ສຸດຍອດແຫຼະ. ເອີ ລະບໍ່ຕ້ອງກິນໃນມັນ. ບໍ່ແລ້ວກໍກິນ ສະແຕັກແຕ່ແກນມັນຫັ້ນ. ບໍ່ແມ່ນສະແຕັກແຕ່ແກນ ແຕ່ວ່າຂ້າງໃນມັນຜັດເດ້. ເຮົາໄປຜັດໃສ່ຊີ້ນໝູ ຫຼືຜັດໃສ່ອັນທະເລ ທະເລລວມຈັ່ງຊີ້ນີ້ ສຸດຍອດເລີຍ. ເຂົາເອົາສາລີອັນນີ້ຊະບໍ? ມັນເຂົາເອົາສາລີໂຕອັນອື່ນ. ບໍ່ ນີ້ແຫຼະ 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 ໂຕແກນນີ້. ອັນນີ້ແຫຼະ ເຂົາເຈົ້າຊື້ສາລີອ່ອນ. ນີ້ ມັນຍັງອ່ອນໂພດອັນນີ້ນະ. ເອີ ເຮົາເອົາໄປຜັດໃສ່ອັນ ອ່ອນໂພດອັນນີ້. ໂອ້ ຊື້ໄປຂາຍຕໍ່ ເຂົາເຈົ້າເອົາເຂົ້າອັນ ເອີ ແມ່ນແທ້. ມັນຍັງບໍ່ມີເທື່ອ ແຕ່ລະມາເກັດນະ ເຂົາຊື້. ໂອ້ ໂລໜຶ່ງ ໂຕນີ້ຈະ ໝອຍຫຼາຍອີກເນາະ. ໂລລະແສນພຸ້ນເດ. ທັງໝອຍຫຼາຍ ແລ້ວກໍທັງໝອຍຍາວອີກໄດ໋ເດ້ ເຫັນບໍ່? ແລ້ວກໍຂາວອີກເນາະ. ເອີ ຂາວ ມັນຢູ່ແດດລະຂາວ. ລາຄາກໍແພງ. ບໍ່ຄືຂອງເຈົ້າເດ້ ຂອງເຈົ້າມັນຢູ່ຮົ່ມ ມັນກໍເລີຍດຳ. ໂອ້ ອັນໝອຍໃນນີ້ລາຄາເທົ່າໃດກໍລະ? ໂລລະແສນປາຍອັນນີ້ນະເນາະ. ຄັນໄລ່ເປັນກິໂລ ແມ່ນຫວາ? ແສນກວ່າໆເດ້ ເຂົາເຈົ້າແສນ 140 ພັນ ປະມານ 550 ພັນຕໍ່ກິໂລ. ເອົາ ລະບາດນີ້ອັນນັ້ນ ຄັນສົມມຸດວ່າມັນອັນນັ້ນ ມັນຕຶງ ລະມັນແກ່ ລະມັນມີເມັດ ມີເມັດຕຶງເດ້? ຄັນມີເມັດຕຶງໆ ຫຼືວ່າອັນນີ້ມັນຈະດຳ ຄັນອັນນີ້ມັນດຳ ແລ້ວເມັດມັນຈະຕຶງ ຄັນເມັດຕຶງກໍປະມານສີ່ພັກກໍໄດ້ກິໂລ ກິໂລໜຶ່ງກໍມີຕັ້ງແຕ່ 15 ພັນ. ໂອ້ ສະຫຼຸບວ່າອັນອ່ອນໆນີ້ໄດ້ລາຄາກ່ອນ. ໄດ້ລາຄາກ່ອນ ແມ່ນ. ໂອ້ ແລ້ວກໍກິນແຊບກ່ອນເດ້. ແນວນັ້ນເນາະ. ເອົາໄປຜັດໃສ່ອັນ ອີກ ທະເລລວມເນາະ. ຜັດທະເລລວມ. ທະເລລວມແຊບແມ່ນບໍ່? ແມ່ນ. ໂອ້ ມື້ໜ້າອ້າຍຮັກມາຫຼາຍໆເດີ ລະເອົາໂຕໝອຍທີ່ວ່າມັນຍັງຂາວເດີ. ຂາວນີ້ໃຫ້ ເອີ ເນາະ ມັນຄ່ອຍໄດ້ລາຄາອ້າຍ. ໄດ້ຍິນວ່າຮັກມາຫຼາຍໆ ຄຶດເຖິງເຕີບ. ວ່າແນວໃດເກາະ? ວ່າແນວໃດເກາະ? ເພິ່ນວ່າ ເພິ່ນບອກວ່າຮັກມາຫຼາຍໆ ແລ້ວເພິ່ນຄຶດເຖິງເຕີບວ່າເມຍກູຊິວ່າຈັ່ງໃດເນາະ ວ່າ. ຄວາມໝາຍວ່າຮັກຫຼາຍໆ ເຂົ້າໃຈທີ່ລາວເຂົ້າໃຈ. ແມ່ນ. ເຫັນບໍ່ ທັງຂາວທັງງາມ. ເອີ ແນວນີ້ເນາະ. ກິນໄດ້ ມັນຍັງຂຽວນີ້ກິນໄດ້ ແຕ່ວ່າຄັນດຳແລ້ວກໍ ໂອ້ ຍັງບໍ່ແລ້ວກໍ ບໍ່ປານໃດແມ່ນບໍ່? ແມ່ນ ມັນໄປຄອງລີ້ນຄອງແຂ້ວອີ່ຫຍັງຕ່າງໆ ກໍບໍ່ຢາກຄັກ. ບໍ່ຄັກເນາະ. ແມ່ນ ຄັນຍັງອ່ອນໆຈັ່ງຊີ້ນີ້ ເຮົາຫຍ້ຳກອບດີຂະໜາດ. ກອບໆໆໆເລີຍ. ຄອງແຂ້ວ ເພາະວ່າບໍ່ໄດ້ດັດຟັນແມ່. ເຈົ້າບໍ່ໄດ້ຍິນວ່າພ້າວແກ່ຫວາ? ຍິ່ງແກ່ຍິ່ງມັນ. ເອີ ອັນນີ້ມັນຄືວ່າອ່ອນ ຄືວ່າແຊບ. ເອີ ມັນຄືວ່າບໍ່ແກ່ບໍ່ມັນ. ເອີ ຕ່າງກັນກັບໝາກສາລີເດ້. ຕ່າງກັນອີກຫວາ? ເອີ ໂອ້ຍ ອາດຕະນາ ເອີ.